ສະບາຍດີທຸກຄົນເນາະ ສະບາຍດີເນາະ. ຫຼັງຈາກທີ່ວ່າບໍ່ໄດ້ອັບຄລິບດົນເນາະ ມື້ນີ້ຈະມາອັບຄລິບກ່ຽວກັບການກວດໂຄວິດເນາະ ໂຄວິດ-19 ເນາະ ເພາະວ່າຂ້າພະເຈົ້າໄປໄດ້ສັ່ງແນວກວດໂຄວິດ-19 ເນາະ ມາເນາະ ກໍເລີຍຢາກກວດເນາະ ເພື່ອຄວາມໝັ້ນໃຈເນາະ ເພາະວ່າຢູ່ໃນກຸ່ມສ່ຽງຄົນໜຶ່ງເນາະ. ຢູ່ໃນກຸ່ມສ່ຽງແນວໃດ ກໍຄືແບບຢູ່ບ່ອນເຮັດວຽກເນາະ ຢູ່ບ່ອນເຮັດວຽກກະມີແມ່ບ້ານຕິດໂຄວິດຄົນໜຶ່ງ ແຕ່ວ່າກໍຢູ່ໃກ້ຊິດລາວເນາະ ກໍເລີຍແບບເຮົາກໍເປັນຄົນໜຶ່ງທີ່ຢູ່ໃນກຸ່ມສ່ຽງ ກໍເລີຍຢາກກວດຫາເຊື້ອເນາະ ວ່າຊິຕິດແທ້ຫຼືບໍ່ເນາະ. ຄືຕອນນີ້ກະມີອາການບໍ່ ກະບໍ່ເນາະ ແຕ່ວ່າຮູ້ສຶກວ່າຄໍແຫ້ງ ຄໍແຫ້ງ ແຕ່ປົກກະຕິຂ້ອຍກະຄໍແຫ້ງຢູ່ແລ້ວນະ ຄວາມໝາຍ. ອີກຢ່າງດຽວນີ້ສອງສາມມື້ນີ້ກະອາກາດປ່ຽນແປງເນາະ ຮູ້ສຶກວ່າຄໍແຫ້ງ ໄອເບົາໆ ກະເລີຍແບບແມ່ນລະບໍ່ ຄິດໃນໃຈຫັ້ນນະ ແຕ່ວ່າກະຢາກກວດຫາເຊື້ອເນາະ ວ່າເຮົາຕິດແທ້ຫຼືບໍ່ ເພື່ອຄວາມໝັ້ນໃຈເນາະ. ເຮົາກະບໍ່ກ້າອອກໄປໃສແລ້ວບາດນີ້ເນາະ ຢ້ານແຜ່ລະບາດໃສ່ຄົນອື່ນຫັ້ນນະ. ຄືມື້ເຊົ້ານີ້ກະໄດ້ອອກໄປໂຮງໝໍ 103 ເນາະ ໄດ້ໄປກວດຢູ່ຫັ້ນວ່າຊັ້ນຊະ ອອກໄປໂຮງໝໍໄປກວດຢູ່ຫັ້ນ ກະຄືແບບຄົນກຳລັງມາເນາະ ໄປຕອນ 6 ໂມງເນາະ ມັນຮອດ 7 ໂມງ ເຂົາຖາມໝໍວ່າ ໝໍວ່າເຂົາບໍ່ກວດໃຫ້ພວກກຸ່ມສ່ຽງ ລາວວ່າຈັ່ງຊັ້ນ ເຂົາບໍ່ກວດໃຫ້ກຸ່ມສ່ຽງ ກະເລີຍ ເອົ້າ ບໍ່ເຂົ້າໃຈ ເພາະວ່າໃຫ້ມາຮັກສາປ້ອງກັນຕົວເອງກ່ອນຢູ່ຫ້ອງຢູ່ເຮືອນວ່າຊັ້ນຊະ ຄວາມໝາຍ ເຂົາກວດແຕ່ໃຫ້ພວກທີ່ວ່າໄປຫາພີ່ນ້ອງຢູ່ໂຮງໝໍ ໄປອັນ ເອີ້ນວ່າໄປຢາມພີ່ນ້ອງ ຫຼືວ່າພີ່ນ້ອງຜ່າຕັດຢູ່ໃນໂຮງໝໍເນາະ ເຂົາຈຶ່ງກວດໃຫ້ຊີ້ນະ. ກະເລີຍມັນມີອີກເຕັນໜຶ່ງ ເຂົາວ່າ ເຂົາກະບໍ່ໄດ້ບອກອີ່ຫຍັງວ່າເຂົາຊິອັນນັ້ນຫັ້ນນະ ເຂົາຊິກວດແທ້ບໍ່ຫັ້ນນະ. ຖາມອີກຄົນໜຶ່ງ ເຂົາວ່າເຂົາມີກຳນົດມື້ລະ 100 ຄົນ ອີກຢ່າງມີກຳນົດມື້ລະ 100 ຄົນ ເຂົາຊິກວດໃຫ້ຫັ້ນນະ ກະເລີຍແບບກະເລີຍກັບແດ່ ກະເລີຍກັບ ເພາະວ່າເຈັບທ້ອງຫັ້ນນະ ເຈັບທ້ອງຢາກເຂົ້າຫ້ອງນ້ຳ ກະບໍ່ມີຫ້ອງນ້ຳໃຫ້ເຂົ້າເນາະ ກະບໍ່ກ້າເຂົ້າຫ້ອງນ້ຳຢູ່ຫັ້ນ ເພາະວ່າບ່ອນໃດເຂົາກະປ້ອງກັນເບິດຫັ້ນນະ ຄົນອອກກໍຫ້າມເຂົ້າຫັ້ນນະ ກະເລີຍໄດ້ກັບ ກັບກະເລີຍສັ່ງໂຕນີ້ມາເນາະ ຊິກວດຫາເຊື້ອເນາະ ກະເລີຍຊິມາລອງກວດວ່າເຮົາມີເຊື້ອແທ້ຫຼືບໍ່. ຫຼັງຈາກນັ້ນລະກະ ຫຼັງຈາກທີ່ໄດ້ຊື້ໂຕນີ້ເນາະ ກະໄດ້ເບິ່ງວິທີການກວດຂອງເຂົາເຈົ້າເນາະ ເບິ່ງໃນຢູທູບຂອງເຂົາແນະນຳເນາະ ມາເບິ່ງກ່ອນເນາະ ມັນຈະມີ ເຂົາຊື້ສອງອັນ ນີ້ຊື້ສອງອັນ ໂຕນີ້ ເຮົາມາລອງເບິ່ງວ່າ ບໍ່ຮູ້ວ່າມັນໄດ້ຜົນຫຼືບໍ່ເນາະ ຊິລອງມາກວດ ຊິລອງແກະເບິ່ງກ່ອນ. ນີ້ ໂຕນີ້ມັນຈະເປັນ ໂຕນີ້ແມ່ນຈະເປັນອັນໂຕເຮົາໃສ່ນ້ຳຢາໃສ່ນີ້ເນາະ ວາງໄວ້ນີ້ກ່ອນ. ໂຕນີ້ເປັນແນວແຍ່ຮູດັງເນາະ ເຫັນບໍ່? ເປັນແນວແຍ່ຮູດັງ ໂຕນີ້ເນາະ. ແລ້ວກະໂຕນີ້ແມ່ນຄູ່ມື ຄູ່ມືການກວດ ໂຕເປັນຄູ່ມືການກວດເນາະ ກະເປັນພາສາອັງກິດເດີ ໂຕນີ້ເປັນພາສາອັງກິດ ແຕ່ວ່າເມື່ອກີ້ນີ້ແມ່ນກະເບິ່ງອັນຄລິບໃນຢູທູບແລ້ວເນາະ ເປັນຄົນໄທທີ່ເຮັດຄລິບໃນຢູທູບ ແຕ່ວ່າກະແນະນຳເຂົ້າໃຈດີແລ້ວເນາະ ກະເຂົ້າໃຈພໍສົມຄວນ ອັນນີ້ເນາະ ແລ້ວກະໂຕນີ້ເປັນນ້ຳຢາເດີ ໂຕນີ້ເດີ ເປັນນ້ຳຢາ ນ້ຳຢາທີ່ເຮົາຈະກວດເນາະ ເຊື້ອ ກະມີແຕ່ໂຕນີ້ເນາະ ນ້ຳຢາທີ່ເຮົາຈະກວດເຊື້ອ ຄືທຳອິດເຮົາຕ້ອງເອົາໂຕນີ້ອອກກ່ອນ ຍັງມີໂຕຈີກຢູ່ໃນນີ້ເນາະ. ມີອີ່ຫຍັງ ມີໂຕນີ້ ໂຕນີ້ເນາະ ໂຕອັນຜົນມັນ ມັນຈະມີໂຕ T ກັບໂຕ C ເນາະ ໂຕນີ້ຕ້ອງເບິ່ງຜົນວ່າຈະມີໂຕ C ກັບໂຕ C ຕົວ T ເນາະ. ຖ້າຂຶ້ນສອງຂີດ C ກັບ T ສະແດງວ່າເຮົາເປັນເນາະ. ບ່ອນນີ້ເປັນບ່ອນເຮົາຢອດຢາເຊື້ອທີ່ເຮົາເອົາອັນນັ້ນເມື່ອກີ້ນີ້ ເຮົາເມື່ອກີ້ນີ້ແມ່ນເຮົາຢອດໃສ່ຕົວນີ້. ໂອ້ຍ ກ້ອງມັນລົ້ມທຸກຄົນ ກ້ອງມັນລົ້ມທຸກຄົນ ຂໍໂທດຫຼາຍໆ. ຕັ້ງກ້ອງໃໝ່ກ່ອນເນາະ. ນີ້ ຢອດໃສ່ນີ້ເນາະ ແລ້ວຢອດໃສ່ນີ້ແລ້ວມັນຈະຂຶ້ນຢູ່ນີ້ສອງຂີດ ຂຶ້ນສອງຂີດສະແດງວ່າເຮົາຕິດໂຄວິດຈ້າ. ນີ້ຕົວນີ້ ຕົວນີ້ແມ່ນຕົວສູງເນາະ. ທຳອິດຄືເຮົາຈະເອົານ້ຳຢາໃສ່ນີ້ເນາະ ນ້ຳຢາໃສ່ນີ້ ເພື່ອຈະມາກວດເນາະ ນ້ຳຢາໃສ່ນີ້ເພື່ອຈະມາກວດ ແລ້ວກໍເພື່ອຄວາມໝັ້ນໃຈເດີທຸກຄົນ. ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນຄືກັນ ບໍ່ຮູ້ວ່າຊິເປັນໂຄວິດບໍ່ ແຕ່ກໍບໍ່ໄດ້ຢ້ານດອກ ເປັນໂຄວິດກໍບໍ່ໄດ້ຢ້ານດອກ ເຂົາປົວຫາຍຫຼາຍຄົນແລ້ວທຸກຄົນ. ເປັນຫຍັງ ເຮົາຕ້ອງທຳໃຈ ເພາະໂຄວິດທຸກຄົນ ເຮົາບໍ່ສາມາດຫຼີກລ່ຽງໄດ້ເນາະ ບໍ່ສາມາດຫຼີກລ່ຽງໄດ້ເນາະ ໂຄວິດ ໂຄວອດນີ້ ກໍຄືເຮົາຊິເຮັດບ່ອນວາງອັນນີ້ກ່ອນເນາະ ບ່ອນວາງອັນນີ້ ບ່ອນວາງນ້ຳຢາກວດໂຄວິດ. ຄືທຳອິດກໍຕ້ອງເອົານ້ຳຢາອັນນີ້ຖອກໃສ່ນີ້ເນາະ ບິດຕົວນີ້ອອກ. ບິດຕົວນີ້ອອກຖິ້ມເນາະ ຕົວນ້ຳຢານີ້ມາຖອກໃສ່ຫຼອດຕົວນີ້ເນາະ. ບີບ ບີບ ບີບກ່ອນ. ຈົນໝົດແລ້ວກະຖິ້ມເນາະ ອັດໄວ້ ອັດຝາໄວ້ ວາງຢູ່ນີ້ກ່ອນເນາະ ວາງ. ຫຼັງຈາກນັ້ນເນາະ ເຮົາຕ້ອງເອົາຕົວນີ້ມາແຍ່ຮູດັງ ຕົວນີ້ມັນແຍ່ຮູດັງເນາະ ແຍ່ຮູດັງ ເຮົາຕ້ອງຈີກບ່ອນນີ້ເນາະ open ມັນຂຽນວ່າ open ຢູ່ນີ້ ມາແຍ່ຮູດັງເນາະ. ຮູ້ສຶກວ່າກ້ອງມັນບໍ່ທ່ຽງນະ ກໍຢ້ານກ້ອງລົ້ມເນາະ. ຈີກບ່ອນຢູ່ເທິງນີ້ເດີ ຕົວນີ້ບໍ່ຕ້ອງຈັບເດີ ຕົວຢູ່ລຸ່ມ ຕົວບ່ອນແຍ່ນີ້ເດີ. ນີ້ມັນຈະເປັນແບບນີ້ເນາະ ຕົວນີ້ເຮົາຈັບໄດ້ແຕ່ຮອດພີ້ເນາະ ຮອດພີ້ແລ້ວເຮົາຈັບໄດ້ ແຕ່ວ່າຢູ່ນີ້ບໍ່ຕ້ອງຈັບເດີ ຕົວນີ້ແມ່ນເຮົາແຍ່ຮູດັງເຮົາທຸກຄົນ. ເຮົາຈະແຍ່ເນາະ ເຮົາແຍ່ບໍ່ເລິກ ເຮົາເລິກສ່ຳຕົວນີ້ເລີຍ ເຮົາແຍ່ເນາະ ສ່ຳໂຕມັນມີແບບຂົນໆ ອັນນີ້ເດີ 15 ວິນາທີ. ແຍ່ແລ້ວທຸກຄົນ ເຮົາແຍ່ແລ້ວ ເຮົາຕ້ອງໃສ່ນ້ຳໂຕນີ້ເນາະ ເຮົາໃສ່ນ້ຳໂຕນີ້ 15 ວິນາທີຄືກັນທຸກຄົນ. ເຮົາກໍຄົນ ຄົນ ຄົນໃສ່ນີ້ເນາະ 15 ວິນາທີຄືກັນເດີ. ແລ້ວມາ ເບິ່ງຜົນນຳກັນເນາະ ວ່າມັນຊິເປັນແນວໃດເນາະ. ເຮົາກໍໃສ່ນີ້ເນາະ ເຮົາກໍໃສ່ນີ້ແລ້ວ. ຖ້າຜົນເບິ່ງນຳກັນວ່າມັນຊິເປັນແນວໃດເນາະ. ຄືຊິໄດ້ແລ້ວເນາະ 15 ວິນາທີເນາະ ເຮົາກົດໃສ່ນີ້. ຫຼັງຈາກມັນໄດ້ແລ້ວທຸກຄົນ ເຮົາກໍຢອດໃສ່ ພັກກ່ອນ ເຮົາກໍເອົາອັນນີ້ອອກເນາະ ເຮົາກໍເອົາຕົວນີ້ອອກ ແລ້ວມາຢອດໃສ່ ພັກກ່ອນເດີ. ໂອ້ຍ ກ້ອງກະ ທຸກຄົນ ຂໍໂທດຫຼາຍໆ. ຢອດໃສ່ຕົວນີ້ເນາະທຸກຄົນ ຢອດໃສ່ຕົວນີ້ເຮີ້ຍ ຈົນກວ່າເຮົາຊິເຫັນຜົນ ມັນຊິຂຶ້ນມາ. ໜຶ່ງຢອດ. ເຮົາຢອດແລ້ວທຸກຄົນເອີຍ. ນ້ຳກຳລັງໄຫຼຂຶ້ນມາເນາະ. ແລ້ວເຮົາມາຖ້າ 15 ວິນາທີເນາະ ຖ້າວ່າມັນຂຶ້ນສອງຂີດ ສະແດງວ່າເຮົາເປັນໂຄວິດເນາະ. ເຮົາມາເບິ່ງກ່ອນເນາະ ວ່າມັນຊິຂຶ້ນສອງຂີດບໍ່. ເຮົາຖ້າເບິ່ງເດີ ຕອນນີ້ເດີທຸກຄົນ. ຖ້າ 15 ນາທີ ຫາ 30 ນາທີເດີທຸກຄົນ. ແລ້ວເຮົາຊິຕັດຕໍ່ຄລິບເນາະ ຖ້າມັນຂຶ້ນສອງຂີດ ສະແດງວ່າເຮົາເປັນເນາະ. ຈັກໜ່ອຍເຮົາເບິ່ງອີກເນາະ. ໂອເຄ ໂອເຄທຸກຄົນ ຕອນນີ້ຄົບ 15 ນາທີແລ້ວເນາະ ຄົບ 15 ນາທີແລ້ວ. ມາເບິ່ງມັນຂຶ້ນຈັກຂີດທຸກຄົນ ມັນຂຶ້ນຂີດດຽວທຸກຄົນ ສະແດງວ່າເຮົາບໍ່ເປັນເນາະ ເຫັນບໍ່? ມັນຂຶ້ນຂີດດຽວຢູ່ບ່ອນ C ເນາະ. ຖ້າເປັນໂຕ C ກັບໂຕ T ຂຶ້ນສອງຂີດ ສະແດງວ່າເຮົາເປັນໂຄວິດທຸກຄົນ. ແຕ່ກໍບໍ່ຕ້ອງເຊື່ອ 100% ເພາະວ່າໂຕນີ້ມັນເປັນ ບໍ່ຮູ້ວ່າມັນຜ່ານ ອຢ ບໍ່ ແຕ່ວ່າເຂົາເຈົ້າວ່າມັນກວດ ບາງຄົນເຂົາກໍວ່າມັນຖືກເນາະ ຖ້າເຮົາຕິດມັນກໍຕິດແທ້ ບາງຄົນກໍວ່າມັນບໍ່ 100% ຫັ້ນນະ ກໍເລີຍວ່າເຮົາກໍບໍ່ໄດ້ໝັ້ນໃຈວ່າ 100% ວ່າເຮົາຕິດຫຼືບໍ່ຕິດຫັ້ນນະທຸກຄົນ. ສະນັ້ນແລ້ວເຮົາຕ້ອງໄປກວດຢູ່ໂຮງໝໍອີກເທື່ອໜຶ່ງ ອັນນີ້ເພື່ອຄວາມໝັ້ນໃຈຂອງເຮົາເນາະ ເພື່ອຄວາມເຊື່ອໃຈຕົວເອງວ່າ ເອີ ຕິດບໍ່ຕິດແທ້ຫັ້ນນະ. ແຕ່ວ່າ 50-50 ຄືກັນເນາະ ຕອນນີ້ເຮົາກໍບໍ່ຢາກເຊື່ອຄືກັນເນາະ ເຮົາກໍຕ້ອງກັກຕົວຕໍ່ໄປ ກໍຊິໄປກວດໂຮງໝໍອີກເທື່ອໜຶ່ງເນາະ ໄປກວດຢູ່ໂຮງໝໍອີກເທື່ອໜຶ່ງ ເພື່ອຄວາມໝັ້ນໃຈເນາະທຸກຄົນ. ຕອນນີ້ກໍຄືຂີດດຽວ ເຫັນບໍ່? ຂີດໜຶ່ງ ໂອ້ຍ ມັນບໍ່ແຈ້ງປານໃດ ຂີດໜຶ່ງບົນໂຕ C ເຫັນບໍ່? ໂຕ C ໂຕ T ຖ້າມັນຂຶ້ນສອງຂີດ ໂຕ C ກັບໂຕ T ສະແດງວ່າເຮົາເປັນໂຄວິດທຸກຄົນ. ໂອເຄ ທຸກຄົນ ຖ້າຮູ້ສຶກວ່າຄລິບນີ້ເປັນປະໂຫຍດຕໍ່ທຸກຄົນເນາະ ຢ່າລືມກົດແຊ ກົດຕິດຕາມຊ່ອງນີ້ເດີ ຊ່ອງກົນໂອ້ຍ Channel ເນາະ. ໂອເຄ ບາຍບາຍ ແລ້ວເຈີກັນ.